ພັດລົມ ແລ້ວກະມີໝີ່ສອງແກັດ ແລ້ວກະມີປາກະປ໋ອງສອງແພັກນະພີ່ນ້ອງເນາະ ແລ້ວກະມີເຂົ້າ ແລ້ວກະມີປາເດີພີ່ນ້ອງເອີຍ. ອ້າຍໃຫຍ່ເພິ່ນໃຫ້ຊື້ປາ ຊື້ແນວກິນມາສູ່ທີມງານກິນ ແລ້ວກະໃຫ້ນ້ອງກິນນຳພີ່ນ້ອງເອີຍ. ໂອ້ ມີເຂົ້າແລ້ວພີ່ນ້ອງເອີຍ ເຂົ້າຊອບໜຶ່ງ ແລ້ວກະມີ ອັນນີ້ແມ່ນໂທລະສັບເນາະພີ່ນ້ອງເນາະ ໂທລະສັບມືຖືນີ້ກະຫຼາຍຢູ່ ຕີເປັນມູນຄ່າກະຫຼາຍເຕີບພີ່ນ້ອງເອີຍ. ພີ່ນ້ອງ ມີຫຍັງແດ່ບ່າວໄທ? ນີ້ແຫຼະ ມີປາກະປ໋ອງ ປາປ໋ອງ ປາກະປ໋ອງ ແລ້ວກະມີມາມ່າ. ດີໃຈຢູ່ບໍ່ນ້ອງ? ດີໃຈ. ໃຫ້ນ້ອງຂອບໃຈອ້າຍເພິ່ນເປັນບໍ່? ຂອບໃຈເພິ່ນ ນົກຂອບໃຈອ້າຍເພິ່ນ ແລ້ວກະອວຍພອນເພິ່ນ ກໍຂອບໃຈເພິ່ນ ເອົາວ່າມາ. ຂອບໃຈອ້າຍຫຼາຍໆເດີ ທີ່ມາອຸດໜູນໃຫ້ນ້ອງ ຊັບພອດໃຫ້ນ້ອງ ໃຫ້ທັງເຂົ້າທັງແນວກິນ ແລ້ວກະພັດລົມ. ຂໍໃຫ້ອ້າຍເພິ່ນຢູ່ດີມີແຮງ ໃຫ້ມີຄວາມສຸກ ມີຄວາມຈະເລີນ. ສາທຸເນາະ ກະຂໍໃຫ້ອ້າຍເພິ່ນຢູ່ດີມີແຮງ. ທາງທີມງານເຮົາກໍດີໃຈນຳນ້ອງ ດີໃຈ. ຍັງບໍ່ມີແຕ່ເທົ່ານີ້ນະພີ່ນ້ອງເອີຍ ແລ້ວກະເງິນອີກເນາະ ທີ່ວ່າທາງທີມງານບໍ່ທັນຖອນມາໃຫ້ ເງິນ ແລ້ວກະທັງໂທລະສັບອີກພີ່ນ້ອງເອີຍ. ດຽວຈະເຮັດເປັນ EP EP ໄປພີ່ນ້ອງເອີຍເນາະ ຈະໄດ້ເຮັດລວມກັນແຫຼະ ພີ່ນ້ອງຊິສັບສົນ. ແມ່ນ ວ່າຈັກອີ່ຫຍັງເປັນຢາ ເພາະວ່າມັນຫຼາຍແຫຼະ ທາງທີມງານຊິເຮັດເປັນສອງສາມ EP ໄປເນາະ ໃຫ້ພໍ່ແມ່ໄດ້ເບິ່ງນຳກັນ. ຢູ່ນຳນ້ອງເບິດມື້ແຫຼະມື້ນີ້ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທເດີນທາງມາຫານ້ອງສາວນູນກັບທີມງານຄືເກົ່າພີ່ນ້ອງເອີຍ ມີບ່າວໄກ່ ແລ້ວກໍບ່າວແທນມາພີ່ນ້ອງເນາະ. ທີ່ວ່າມື້ນີ້ພິເສດພີ່ນ້ອງເອີຍ ມີຜູ້ໃຫຍ່ໃຈດີທາງພຸ້ນລະ ທາງອ້າຍໃຫຍ່ເພິ່ນທາງປະເທດໄທພີ່ນ້ອງເອີຍເນາະ ເພິ່ນໃຫ້ຊື້ເຄື່ອງຊື້ຂອງມາໃຫ້ນ້ອງສາວນູນພີ່ນ້ອງເອີຍ ມີເຂົ້າສານເນາະ ແລ້ວກະເຂົ້າສານ ພັດລົມພີ່ນ້ອງເອີຍ ແລ້ວກະອາຫານ ເຂົ້າສານອາຫານແຫ້ງພີ່ນ້ອງເອີຍ ເປັນປາກະປ໋ອງບໍ່ ເປັນໝີ່ເນາະ ອາຫານສຳເລັດຮູບພີ່ນ້ອງເອີຍ ມາໃຫ້ນ້ອງເພິ່ນພີ່ນ້ອງ. ແລ້ວກະມີໂທລະສັບມືຖືພີ່ນ້ອງເອີຍ ໂທລະສັບເຄື່ອງໜຶ່ງເນາະ. ໂອ້ ພີ່ນ້ອງ ກະດີໃຈນຳນ້ອງພີ່ນ້ອງເນາະ ກະຂອບອົກຂອບໃຈທາງອ້າຍໃຫຍ່ເພິ່ນທາງປະເທດໄທພີ່ນ້ອງເອີຍ ທີ່ວ່າເຫັນອົກເຫັນໃຈນ້ອງສາວນູນ ແລ້ວກະທາງທີມງານເຮົາ ທີມງານເຮົາພິເສດຄັນໜຶ່ງຕາຍພີ່ນ້ອງ ລົດ ໂອ້ຍ ລົດມໍເຕີໄຊຮ້າງພີ່ນ້ອງເອີຍ ຮ້າງຄືຄົນເລີຍ. ສະບາຍດີພໍ່ໄກ່ ພີ່ນ້ອງເອີຍ ຄືແຕ່ງຕົວຫຼໍ່ແທ້ມື້ນີ້ ມາ ເອົາໄປ 20 ພັນພີ່ນ້ອງເອີຍ. ເມື່ອໃຫ້ລົດເພິ່ນເພນີ້ ອັດກັນມາຢູ່ນີ້ ແມ່ນ. ໂອ້ ຕາຍໆ ລົດກັບ ວ່າຊິຊວນບ່າວແທນເພິ່ນຂາຍເປັນເຫຼັກເສດຢູ່ພີ່ນ້ອງເອີຍ ແຕ່ເພິ່ນບໍ່ຍອມຂາຍ. ໂອ້ ອັນນີ້ມີພັດລົມ ແລ້ວກະມີໝີ່ສອງແກັດ ແລ້ວກະມີປາກະປ໋ອງສອງແພັກນະພີ່ນ້ອງເນາະ ແລ້ວກະມີເຂົ້າ ແລ້ວກະມີປາເດີພີ່ນ້ອງເອີຍ. ອ້າຍໃຫຍ່ເພິ່ນໃຫ້ຊື້ປາ ຊື້ແນວກິນມາສູ່ທີມງານກິນ ແລ້ວກະໃຫ້ນ້ອງກິນນຳພີ່ນ້ອງເອີຍ ແລ້ວກະຄອບຄົວນ້ອງກິນນຳພີ່ນ້ອງ ມີເຂົ້າສານ ແລ້ວກະໂທລະສັບ. ສະບາຍດີບ່າວແທນ ສະບາຍດີຄືເກົ່າ. ເຈົ້າຄືແຕ່ງຕົວຫຼໍ່ແທ້ ຊິໄປງານດອງບໍ່? ມາຫານ້ອງຄືເກົ່າ. ເອີ ຫານ້ອງ ນ້ອງສາວນູນ ສາວນູນເນາະ ມາເອົາເຄື່ອງນຳ FC ເຈົ້າຝາກມາໃຫ້ເນາະ. ແມ່ນໆໆ ດີອົກດີໃຈທີ່ FC ມາໃຫ້ ຫຼືວ່າຊ່ວຍເຫຼືອນ້ອງເນາະ. ແມ່ນໆໆ ກໍດີໃຈເນາະ ສ່ຳນີ້ເນາະ. ໂອ້ ມີເຂົ້າແລ້ວພີ່ນ້ອງເອີຍ ເຂົ້າຊອບໜຶ່ງ ແລ້ວກະມີ ອັນນີ້ແມ່ນໂທລະສັບເນາະພີ່ນ້ອງເນາະ ໂທລະສັບມືຖືນີ້ກະຫຼາຍຢູ່ ຕີເປັນມູນຄ່າກະຫຼາຍເຕີບພີ່ນ້ອງເອີຍ ເພື່ອຊິໄດ້ມາສ່ຳນີ້ກະພໍແຮງເພິ່ນວ່າ. ໂອ້ ນ້ອງສາວນູນເພິ່ນ ນ້ອງສາວນູນເປັນຄອບຄົວເພິ່ນເນາະພີ່ນ້ອງເນາະ ເພິ່ນຫາກະມາແຕ່ໄຮ່ແຕ່ສວນພີ່ນ້ອງເອີຍ. ດຽວຊິພາຂຶ້ນຢູ່ເທິງເຮືອນຂອງນ້ອງສາວນູນພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ນ້ອງສາວນູນເພິ່ນມາຮັບເຄື່ອງເນາະ. ຈະແຕ່ງໂຕງາມຖ້າແທ້ມື້ນີ້ ຄືແຕ່ງໂຕງາມແທ້ເນາະ ງາມເປັນພິເສດເນາະ. ງາມອັນນີ້ຄູ່ມື້ບໍ່ນ້ອງ? ບໍ່ ງາມສະເພາະມື້ນີ້ເນາະ. ສະບາຍດີຕອນເຊົ້ານ້ອງນູນ ສະບາຍດີນ້ອງ ສະບາຍດີ. ໃສລູກນ້ອງນະ? ຢູ່ນຳແມ່ເຖົ້າ. ແມ່ນ. ໂຕ ເຮັດໄດ້ເຄື່ອງຄືຫຼາຍແທ້ ນ້ອງຊິເອົາຂຶ້ນໄດ້ບໍ່ນີ້ ຜູ້ດຽວນ້ອງ? ນ້ອງຂຶ້ນບໍ່ໄຫວ ໃຫ້ຈຸອ້າຍຂຶ້ນ. ເອີ ໃຫ້ມາເດີນມາເນາະ ເອົາຂຶ້ນບໍ່ໄຫວເນາະ. ຕົວຊ່ວຍບໍ່? ໃຫ້ທີມງານເອົາຂຶ້ນໃຫ້ເນາະ. ໂດຍ ໃຫ້ບ່າວແທນເອົາຂຶ້ນໄດ້ພີ່ນ້ອງ. ເອົາໄວ້ໃສ ເອົາໄວ້ຕາລາງ ຫຼືໄວ້ເບິ່ງເທິງເຮືອນ? ຂຶ້ນ ໄວ້ເທິງບໍ່? ໄວ້ເທິງເຮືອນ. ໂດຍ ຄືໄດ້ຫຼາຍແທ້ເຄື່ອງນີ້ ນ້ອງຊື້ເອງບໍ່ນ້ອງ? ຜູ້ໃດຊື້ໃຫ້? ມີ FC ບໍ່ຊື້ໃຫ້? ມີ FC ຝັ່ງໄທ ຜູ້ໃຫຍ່ໃຈດີຝັ່ງໄທ. ໂອ້ ພີ່ນ້ອງເອີຍ ດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈຢູ່ເນາະ. ກໍດີໃຈນຳໄດ໋ ທີ່ວ່າມາຫານ້ອງ ມາຖ່າຍນ້ອງ ແລ້ວມີຜູ້ໃຫຍ່ໃຈດີເພິ່ນເຫັນ. ແມ່ນ. ເຫຼືອເພິ່ນເອັນດູສົງສານຊື້ໃຫ້ພີ່ນ້ອງເອີຍ. ພິເສດກໍຄືພັດລົມເນາະ. ແມ່ນ. ເຂົ້າກິນ ຊ່ວງຍາມອາກາດຮ້ອນນີ້ຂາດບໍ່ໄດ້ກໍຄືພັດລົມພີ່ນ້ອງເອີຍ. ມີໂທລະສັບພຸ້ນເດ້ ໂທໄວ້ ໂທຫາ FC ເດ້. ໂທລະສັບເຄື່ອງໜຶ່ງອີກ. ໂທລະສັບເຄື່ອງໜຶ່ງນີ້ໂທໃຫ້ໂທຫາ FC ໂດຍສະເພາະເພິ່ນວ່າ. ເພາະວ່າຢ້ານຕິດຕໍ່ຍາກເນາະ. ແມ່ນ. ບາງເທື່ອລູກເພິ່ນຢາກຫຼິ້ນຢາກຫຍັງໂທລະສັບໜ່ວຍນັ້ນກະພໍດີປະໃຫ້ລູກຫຼິ້ນເລີຍ. ແມ່ນ. ກະໃຊ້ໜ່ວຍໃໝ່ເລີຍພີ່ນ້ອງ. ແບບນັ້ນແຫຼະ ເພາະວ່າ FC ເພິ່ນວ່າບໍ່ຢາກໃຫ້ແຍ່ງກັນເພິ່ນວ່າ ແມ່ກັບລູກໃຫ້ຫຼິ້ນຄົນລະໜ່ວຍ. ຈັ່ງມີເວລາເນາະ. ແມ່ນໆ. ເອົາພີ່ນ້ອງເອີຍ ເອົາມາ ເອົາເດີ ມາເທີນ ແພ້ຢູ່ບໍ່? ແພ້ຢູ່ ແພ້ຢູ່. ໃຫ້ອັນນັ້ນໄດ້ເອົາຂຶ້ນຊ່ວຍ ຫາພາມຊ່ວຍກັນ. ໃຫ້ອ້າຍເພິ່ນ ອັນນັ້ນບອກແລ້ວ ອາຈານນະ. ຫາມເຂົ້າຊ່ອຍບ່າວເທີນມານີ້. ຫາມຊ່ວຍທີມງານນະ ທີມງານບໍ່ແພ້ເດ້. ໂອ້ ທີມງານເຮົາແຮງເດ້ພີ່ນ້ອງ. ເດີນທາງໄປນຳກັນຕະຫຼອດພີ່ນ້ອງເອີຍ. ແຮງເດ້ບ່າວເທີນ ຫຼືໃສ່ບາດກໍໄດ້ຕິ. ໂອ້ ຂຶ້ນແລ້ວພີ່ນ້ອງ. ປະຢັດແຮງ. ເອົາຂຶ້ນແລ້ວພີ່ນ້ອງ. ໂອ້ ສອບຂາດເດ້ ໃສ່ລົດມາ. ກ່ອນນະ ໃສ່ເລີຍ. ເອົາ ຂຶ້ນມານັ່ງຖ້າ. ຂຶ້ນກ່ອນລົດ ເຈົ້າຊິເປັນລູກເຂີຍ. ນ້ຳເຢັນໆຖ້າ. ໃຊ້ພັດລົມໄດ້ເນາະ. ເອົາ ພໍດີເອົາມາເປີດເລີຍຈັ່ງນີ້ເນາະ. ໂອ້ ໃຫ້ນ້ອງເພິ່ນໄປເອົາພັດລົມພີ່ນ້ອງ. ພັດລົມ ມີອັນນັ້ນ ຕົວນັ້ນໜັກເດ້ນ້ອງ. ນ້ອງເອົາພັດລົມກໍໄດ້. ອັນນີ້ນ້ອງເອົາປານຳຫິ້ວນະ ຈັ່ງໃດເຮົາເຮັດກິນຈັກໜ້ອຍ. ມີປາ ອ້າຍເພິ່ນໃຫ້ຊື້ມາໃຫ້ແຕ່ງກິນ. ໂອ້ ເອົາ ໂອ້ຍ ຄືໜັກແທ້ເຮີ້ຍ. ໜັກບໍ່? ເອົາ ເພິ່ນຈະຖືເລີຍ. ຈັ່ງໃດຊິຂຶ້ນຢູ່ເທິງເຮືອນນ້ອງ. ກຳລັງບໍ່? ບໍ່ພາກັນ. ໂອ້ ບ່າວແທນພີ່ນ້ອງເອີຍ. ຍ້າຍຄອບຄົວແລ້ວ. ຍ້າຍຄອບຄົວໃໝ່ພີ່ນ້ອງ. ນີ້ເປັນເຮືອນຊານຂອງນ້ອງເພິ່ນ. ອັນນີ້ແມ່ເພິ່ນເດ້ນີ້. ສະບາຍດີເດີແມ່. ສະບາຍດີ. ແລ້ວກໍມາແຕ່ສວນເດ້ແມ່ເພິ່ນກໍໄດ້. ມາຂຶ້ນກ່ອນຕິເຈົ້າ. ຂຶ້ນກ່ອນບໍ່? ຂຶ້ນກ່ອນໂລດ. ໂອ້ ບໍ່ໄກ ທີມງານເຮົາພີ່ນ້ອງເອີຍ ຫຼາຍໆ. ທີມງານເຮົານີ້ບໍ່ປະກັນພີ່ນ້ອງເອີຍ ສາມທ່ານ ຫຼືວ່າສາມສະຫາຍ. ໄປນຳກັນເນາະ. ໄປນຳກັນພີ່ນ້ອງ. ຮັກແພງກັນຄືເຂົ້າໜຽວເພິ່ນວ່າ. ຄັນປັ້ນກໍປັ້ນໃຫ້ແໜ້ນ. ສະບາຍດີ ສະບາຍດີ ສະບາຍດີໃຫ້ແດ່ນະ. ທຸໆ ເປັນບໍ່? ທຸໆ ບັນຊວນ. ໂອ້ ມີພັດລົມເດ້ພີ່ນ້ອງ ຂອງແທ້ເດ້ພັດລົມນີ້ກໍໄດ້. ບໍ່ລອງກ່ອນບໍ່ເຮີ້ຍ ຈັກໜ້ອຍເນາະ. ເປີດແລ້ວ ຈັກໜ້ອຍຮ້ອນໆ ຈັກໜ້ອຍ. ຈັກໜ້ອຍຈັ່ງເປີດລອງເບິ່ງ. ໂອ້ ມີເຂົ້າ ມີປາກະປ໋ອງ ແລ້ວກະມີເຄື່ອງຫຼາຍໆອີກພີ່ນ້ອງເອີຍ. ແຕ່ວ່າເງິນເພິ່ນໂອນມາຕາມຫຼັງມື້ກີ້ນີ້ພີ່ນ້ອງເອີຍ ບໍ່ທັນຊ້ຳພີ່ນ້ອງ ບໍ່ທັນ. ອອກມາກ່ອນເນາະ. ອອກມາກ່ອນ. ເງິນປະມານ 2000 ນີ້ແຫຼະ ເພິ່ນໂອນມາໃຫ້ ແລ້ວກະຍັງບໍ່ໄດ້ເອົາມາໃຫ້ນ້ອງພີ່ນ້ອງ ເພາະວ່າທີມງານກະຖືເງິນບໍ່ພໍຊ້ຳ ມັນບໍ່ໄກເນາະ. ບໍ່ແມ່ນຖືເງິນບໍ່ພໍ ບໍ່ມີເງິນຫຼາຍ. ນັ້ນລະ ເງິນບໍ່ພໍຊ້ຳ ເງິນບໍ່ຫຼາຍ ກໍມັນຢູ່ໃນຖົງ. ເງິນບໍ່ຫຼາຍ ຖືກແລ້ວ. ຖ້າໃຫ້ນ້ອງເພິ່ນໄປເອົາຢູ່ເຮືອນອີກ ຫຼືວ່າ ເພາະວ່າ ອອກມາ ນ້ອງເພິ່ນກະທຽວໄປຊື້ເຄື່ອງຢູ່ເນາະ ແມ່ນບໍ່? ກະມີແຕ່ຖ້າຫາບ່າວຜູ້ຊາຍເພິ່ນໄປເອົາຢູ່ເຮືອນ. ໄປເອົາຢູ່ເຮືອນກໍໄດ້ເນາະ. ຊື້ເຄື່ອງມາຂາຍເລີຍ. ແຮງຄັກບັດນີ້ພີ່ນ້ອງເອີຍ. ຫຼືບໍ່ກະເອົາໄປຈ່າຍຄ່າຕູ້ ຫຍັງ ຕູ້ແຊ່ຕູ້ຫຍັງນັ້ນເດ້ ເນາະ ພີ່ນ້ອງເອີຍ. ຈ່າຍຄ່າຕູ້ຍັງບໍ່ໄດ້ເບິດຕິນ້ອງຈ່າຍນະ? ຍັງ. ບໍ່ໄດ້ບອກເພິ່ນບໍ່ວ່າ ອັນນ້ອງຍັງຕິດຄ່າຕູ້ຢູ່ ບໍ່ໄດ້ບອກເພິ່ນບໍ່? ບອກເພິ່ນຢູ່ ແຕ່ວ່າເພິ່ນວ່າໃຫ້ໄດ້ນຳກ່ອນ. ເອົາຕາມຫຼັງ. ເພິ່ນຊິຊ່ອຍນຳຫຼັງເນາະ. ເພິ່ນຊິໃຫ້ຕາມຫຼັງອີກເນາະ. ດີໃຈນຳນ້ອງນະພີ່ນ້ອງເອີຍ ທີ່ວ່າມີຄົນເຫັນມົກເຫັນໃຈເນາະ ບ່າວໄພເນາະ. ແມ່ນ. ຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງເອີຍ. ພີ່ນ້ອງເອີຍ ມີຫຍັງແດ່ບ່າວໄພ? ນີ້ແຫຼະ ມີປາກະປ໋ອງ ປາປ໋ອງ ປາກະປ໋ອງ ແລ້ວກໍມີມາມ່າ ມີແຟນ ບໍ່ແມ່ນມາມ່າ. ມີລາວເລີຍ. ມີລາວ. ຂອງວ່າເຮົາຊື້ມັນເປັນຂອງລາວເລີຍ. ອັນນີ້ເປັນເຂົ້າພີ່ນ້ອງເອີຍ. ເຂົ້າສອບໜຶ່ງ ເຂົ້າສອບໜຶ່ງ 50 ໂລ ໄດ້ປະມານເດືອນໜຶ່ງໄດ້ບໍ່? ໄດ້. ເດືອນໜຶ່ງກຸ້ມບໍ່? ມັນຈະຂາດໜ້ອຍໜຶ່ງ ເພາະຂີ່ລົດມານຳທາງເບິ່ງເນາະ. ເຂົາຈະໃຫ້ກຸ້ມ 2 ເດືອນກໍມີແຕ່ມາໜ້ອຍດຽວ ນ້ອງໆເນາະ. ມື້ລະຖ້ວຍບໍ່? ກິນໜ້ອຍລົງເນາະ. ກິນຫຼາຍບໍ່? ດີໃຈຢູ່ບໍ່ນ້ອງ? ດີໃຈ. ໃຫ້ນ້ອງຂອບໃຈອ້າຍເພິ່ນເປັນບໍ່? ຂອບໃຈເພິ່ນ ນົກຂອບໃຈອ້າຍເພິ່ນ ແລ້ວກໍອວຍພອນເພິ່ນ ກໍຂອບໃຈເພິ່ນ ເອົາວ່າມາ. ຂອບໃຈອ້າຍຫຼາຍໆເດີ ທີ່ມາອຸດໜູນໃຫ້ນ້ອງ ຊັບພອດໃຫ້ນ້ອງ ໃຫ້ທັງເຂົ້າທັງແນວກິນ ແລ້ວກໍພັດລົມ. ຂໍໃຫ້ອ້າຍເພິ່ນຢູ່ດີມີແຮງ ໃຫ້ມີຄວາມສຸກ ມີຄວາມຈະເລີນ. ສາທຸເນາະ ກໍຂໍໃຫ້ອ້າຍເພິ່ນຢູ່ດີມີແຮງ. ທາງທີມງານເຮົາກໍດີໃຈນຳນ້ອງ ດີໃຈ. ຍັງບໍ່ມີແຕ່ເທົ່ານີ້ນະພີ່ນ້ອງເອີຍ ແລ້ວກໍເງິນອີກເນາະ ທີ່ວ່າທາງທີມງານບໍ່ທັນຖອນມາໃຫ້ ເງິນ ແລ້ວກໍທັງໂທລະສັບອີກພີ່ນ້ອງເອີຍ. ດຽວຈະເຮັດເປັນ EP EP ໄປພີ່ນ້ອງເອີຍເນາະ. ຈະໄດ້ເຮັດລວມກັນແຫຼະ ພີ່ນ້ອງຊິສັບສົນ. ແມ່ນ. ຈະແມ່ນຕົວໃດ ວ່າຈັກອີຫຍັງເປັນຢາ ເພາະວ່າມັນຫຼາຍແຫຼະ ທາງທີມງານຊິເຮັດເປັນສອງສາມ EP ໄປເນາະ ໃຫ້ພໍ່ແມ່ໄດ້ເບິ່ງນຳກັນ. ກໍຊິໄດ້ຢູ່ນຳນ້ອງເບິດມື້ແຫຼະມື້ນີ້ເນາະ. ແມ່ນ. ຈົນຮອດຄ່ຳພຸ້ນແຫຼະພີ່ນ້ອງເອີຍ. ເບິ່ງວິຖີຊີວິດນ້ອງ ເຮັດວຽກເຮັດງານ ຫຼືວ່າເຮັດຫຍັງໃນແຕ່ລະມື້ຫັ້ນນະ. ໃສ່ປາມັນກິນນະ. ໂອ້ ເອົາມາເບິ່ງ ເຢື້ອງໆໃຫ້ເພິ່ນເບິ່ງແດ່. ອັນນີ້ປາເດີນີ້. ໂອ້ ອັນນີ້ແນວກິນອ້າຍເດີ. ອັນນີ້ແມ່ນປາເດີອ້າຍເອີຍນີ້ ຈະຊື້ມາໃຫ້. ປາຫຍັງ? ປາເຄິງ ປານິນ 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 ບໍ່ແມ່ນປາປາກເປັນ. ຊື້ປາມາລະ ມາເຮັດກິນກັບນ້ອງໆນີ້ແຫຼະພີ່ນ້ອງເອີຍ. ເພາະວ່າອ້າຍເພິ່ນໃຫ້ຊື້ ເພິ່ນວ່າໃຫ້ຊື້ໄກ່ ໄກ່ບໍ່ຢາກກິນໄກ່ພັນຫັ້ນນະ. ໄກ່ພັນມັນບໍ່ຢາກແຊບປານໃດເນາະ. ແມ່ນ. ຊື້ປາມາ. ຢູ່ບ້ານນ້ອງເຂົາຂາຍບໍ່ໄກ່ ເປັດໄກ່ນີ້ມີບໍ່? ກໍບໍ່ຮູ້ຄືກັນ ບໍ່ໄດ້ຖາມນຳເຂົາ. ຍາກໆຢູ່ເນາະ. ຕົວຢ່າງແບບເຂົາເຄີຍຂາຍນີ້ປະມານເທົ່າໃດນ້ອງ? ເຂົາຂາຍໂຕໜຶ່ງ. ເປັດນີ້ກໍ ຖ້າເປັນຕົວຜູ້ນີ້ລາຄາ 200,000 ປາຍ. 200,000 ປາຍ. ຖືກ ຖືກຢູ່ ຖືກ. ຍັງພໍຊື້ຢູ່ກໍ 200,000 ປາຍ. ແຖວອື່ນນີ້ 300,000 ບາງທີ 400,000 ກໍມີເດ້. ບາງບ່ອນອາດຈະແພງກວ່ານີ້ເນາະ. ນ້ອງຊິເອົາໄວ້ນີ້ບໍ່ ເຂົ້າ ຫຼືໄວ້ໃສ? ເອົາໄວ້ໃນເນາະ. ໄວ້ຢູ່ໃນ. ເພາະປົກກະຕິບ່ອນໃດບ່ອນທີ່ວ່າເກັບເຂົ້າເກັບນ້ຳໄວ້ ຢູ່ໃນເຮືອນພຸ້ນບໍ່? ແມ່ນ. ເອີ ອັນນີ້ໝ່ອງແຕ່ງກິນເນາະ. ແມ່ນ. ແມ່ນແລ້ວ. ອັນນີ້ຫັ້ນ ມີໃນກຸ່ມປະມານຈັກມື້ນີ້ນ້ອງ? ປະມານທີ່ກິນ ຄືສົມມຸດວ່າກິນນີ້ ຮອດບໍ່? ປະມານສອງທິດກວ່າບໍ່? ຮອດແລ້ວ. ຮອດເນາະ. ປາກະປ໋ອງນີ້ກະ ຄັນວ່າອອກໄຮ່ກະຖືອອກໄຮ່ມາກິນຢູ່ໄຮ່ກະໄດ້ເນາະ. ສະບາຍເດ້. ມື້ລະປ໋ອງ ມື້ສອງປ໋ອງກະສະບາຍເນາະ. ພີ່ນ້ອງເອີຍ ນ້ອງຢູ່ເຮືອນເບິດມື້ຕິມື້ນີ້ ນ້ອງນູນ? ແມ່ນ. ເອີ ພໍດີແຫຼະ ຊຸມມາຊິຢູ່ນຳຈົນຮອດຄ່ຳພຸ້ນແຫຼະພີ່ນ້ອງເອີຍ. ຄືເຮົາວ່າແຫຼະ ຊິຕິດຕາມວິຖີຊີວິດນ້ອງວ່າແບບໃດຈັ່ງໃດຫັ້ນນະ. ອ້າຍເພິ່ນໂທຫານ້ອງຢູ່ຕະຫຼອດຢູ່ບໍ່? ແມ່ນ. ເພິ່ນໂທວ່າ ເພິ່ນບອກຢູ່ບໍ່? ບອກຮັກບອກຫຍັງຢູ່ບໍ່? ຮະ? ເພິ່ນໂທວ່າແນວໃດນ້ອງ? ໂທລົມແບບທຳມະດານີ້ບໍ່? ແບບ ແມ່ນ. ຖາມຂ່າວ ຖາມຂ່າວທຳມະດາເນາະ. ແມ່ນ. ຢ້ານວ່າຊິມາຂໍມາແຕ່ງ ເພິ່ນບໍ່ທັນໄດ້ເວົ້າຕິ? ເພິ່ນບໍ່ໄດ້ລົມບໍ່ກັບລູກສາວ? ລົມ. ເພິ່ນກໍບໍ່ໄດ້ວ່າຫຍັງເນາະ ເພິ່ນກໍຮັບໄດ້ຢູ່ເນາະ. ແມ່ນ. ເພິ່ນຮັບໄດ້ຢູ່ຕິ ເປັນແມ່ຮ້າງ? ຮັບໄດ້ຢູ່ເນາະ. ຮັບໄດ້. ເອີ ງາມແລ້ວນີ້ ໃຜຊິຮັບບໍ່ໄດ້ເນາະ ເວົ້າໄທເນາະ. ເພິ່ນ ແມ່ນ ເພິ່ນຫຼໍ່ຢູ່ບໍ່ນ້ອງ? ຫຼໍ່ຢູ່ບໍ່ ເພິ່ນ ຜູ້ເພິ່ນເຊີນ? ບໍ່ເຫັນ. ບໍ່ເຫັນຊ້ຳ. ບໍ່ໄດ້ເປີດກ້ອງບໍ່? ບໍ່ໄດ້ເປີດກ້ອງ. ເອີ ຄືບໍ່ບອກລາວເປີດກ້ອງໃຫ້ເບິ່ງແດ່ຊິ. ບັດລະຈັ່ງຖ້າເຫັນ. ມີແຕ່ອ້າຍລະເຫັນ. ລູກສາວ ຫຼໍ່ໄດ໋. ລູກສາວກໍໃກ້ຈະໄດ້ພໍ່ຢູ່ເນາະ. ດີໃຈນ້ອງເນາະ. ຊິໄດ້ພໍ່ນິງແລ້ວ ພໍ່ນິງຊິມາຢູ່ນຳນະ. ຄັນມາເຂົາເອີ້ນ ຊ່ວຍໄດ້ອາກາດເຢັນປານນີ້. ສົມມຸດວ່າເອົາຜົວໄປນີ້ ເຂົາຊິເອີ້ນພໍ່ຫຍັງນ້ອງ? ສົມມຸດວ່າເອີ້ນເປັນຜູ້ຜົວຫັ້ນນະ ເອີ້ນພໍ່ນິງບໍ່? ແມ່ນ. ເອີ້ນພໍ່ນິງເລີຍເນາະ. ສົມມຸດວ່າມີຜູ້ມັກຜູ້ຫຍັງ ເພິ່ນຢາກມາຂໍມາແຕ່ງກັນ ພ້ອມຢູ່ບໍ່ນ້ອງ? ສົມມຸດວ່າພ້ອມ ຍັງບໍ່ພ້ອມແຕ່ງ. ຍັງບໍ່ພ້ອມແຕ່ງປານໃດ. ແມ່ນ. ເປັນຫຍັງຄືຍັງບໍ່ພ້ອມ? ເປັນຫຍັງນ້ອງ? ເປັນຫຍັງຄື? ລູກຍັງນ້ອຍ. ເອີ ລູກຍັງນ້ອຍ. ອໍ. ສົມມຸດເພິ່ນວ່າພ້ອມຊັບພອດເດ້ ເພິ່ນວ່າ ສົມມຸດວ່າເພິ່ນຊ່ວຍລ້ຽງ ຊ່ວຍເຫຼືອ ເພິ່ນວ່າລູກນ້ອຍກະເພິ່ນຊິເອົາເນາະ ເພິ່ນເອົາໄດ້ບໍ່? ສົມມຸດວ່າເພິ່ນວ່າຊິເບິ່ງແຍງເບິ່ງຫຍັງຊ່ວຍຫັ້ນນະ. ກໍຕ້ອງໄດ້ເບິ່ງຕົວຈິງເນາະ ນ້ອງນິງເນາະ. ເບິ່ງກ່ອນ ເນາະ. ແບບເບິ່ງຄວາມເປັນຈິງກ່ອນ. ແມ່ນ. ແຕ່ວ່າຕອນນີ້ນ້ອງຍັງບໍ່ພ້ອມຊິແຕ່ງງານເນາະ. ເພາະວ່າ ແມ່ນບໍ່? ເພາະວ່າລູກຍັງນ້ອຍ. ໂດຍ. ເພາະວ່າຖ້າແຕ່ງຄືນ້ອງວ່າກໍຕ້ອງໄດ້ໄປຢູ່ນຳຜົວແມ່ນບໍ່? ຖ້າແຕ່ງງານໃໝ່. ແມ່ນ. ບາດລູກເດ້ ຊັ້ນຢູ່ນຳໃຜລູກນີ້? ຊິເອົາໄປນຳແຫຼະ. ເອີ ເອົາໄປນຳ. ແມ່ນ. ຄິດຮອດຢູ່ບໍ່ລູກ? ຄິດຮອດ ຄິດຮອດແລ້ວເນາະ ລູກເຈົ້າເນາະ. ສະແດງວ່ານ້ອງໄປຢູ່ນຳຜົວກໍຕ້ອງໄດ້ເອົາລູກໄປນຳເນາະ. ແມ່ນ. ພີ່ນ້ອງເອີຍ ຖ້າໃຜຮັບໄດ້ກໍຖືວ່າລ້ຽງຊ່ອຍກັນເນາະ ບ່າວໄທເນາະ. ແມ່ນ. ນ້ອງກໍຄືວ່າແນ່ ລູກກໍຍັງນ້ອຍຢູ່ ຫາກະ 3 ປີ ພີ່ນ້ອງເອີຍ ກໍຊິປາກໍອີ່ໂຕນຄິດຮອດ ຢູ່ໄປກໍບໍ່ມີຄວາມສຸກ ກໍແຮງສູ້ເອົາລູກໄປຢູ່ນຳ ຈັ່ງສະບາຍດີ. ຂາຍເຄື່ອງຫັ້ນດີຢູ່ບໍ່ນ້ອງ? ຂາຍດີຢູ່ບໍ່ເຄື່ອງ? ຂາຍດີຢູ່. ບໍ່ມີຄົນມາຫຼິ້ນນຳບໍ່ມື້ຄືນ? ບໍ່. ບໍ່ມີ. ແຕ່ລະມື້ມີຜູ້ບ່າວມາຫຼິ້ນຢູ່ບໍ່ນ້ອງ ຫຼືວ່າແນວໃດ? ບໍ່ມີ. ບໍ່ມີເລີຍ. ໂດຍ. ແຕ່ລະມື້ນອນກັບລູກສາວ. ແມ່ນ. ຢ້ານວ່າເຂົາເຈົ້າມາຫຼິ້ນຕະຫຼອດ ບໍ່ໄດ້ມາເນາະ. ຄິດວ່າມີຜູ້ອັນກອດຜູ້ຫຍັງ. ສ່ວນຫຼາຍແຖວນີ້ຜູ້ບ່າວທາງໃດເຂົາເຈົ້າມາຫຼິ້ນບໍ່? ທາງເຊໂປນທາງຫຍັງມີບໍ່? ບໍ່. ມີແຕ່ແຖວໃກ້ໆກັນນີ້ບໍ່? ແມ່ນ. ຜູ້ບ່າວບ້ານດຽວເຂົາເຈົ້າບໍ່ມາຫຼິ້ນຕິ? ຜູ້ສາວບ້ານດຽວນີ້? ບໍ່. ໂອ້ ພີ່ນ້ອງເອີຍ ສ່ວນຫຼາຍຄັນມາຫຼິ້ນຜູ້ບ່າວກໍມີແຕ່ຜູ້ບ່າວ ມີບໍ່ແບບພໍ່ຮ້າງພໍ່ໝ້າຍ ແບບຜູ້ບ່າວເຖົ້າຜູ້ບ່າວແກ່ມີບໍ່ ແບບເຂົາມາຫຼິ້ນ? ມີຢູ່. ມີເນາະ. ແມ່ນ. ມາເທົ່າໃດເທື່ອບໍ່ເຄີຍຖາມ. ສະເປັກນ້ອງເປັນແບບໃດ? ເອົາ ນ້ອງນິງມັກຄົນແບບໃດ? ເອົາສະເປັກນ້ອງ ຫຼໍ່ລວຍບໍ່ ຫຼືວ່າເຖົ້າໜຸ່ມ ຫຼືວ່າແບບໃດຫັ້ນນະ? ບໍ່ຕ້ອງຫຼໍ່ຕ້ອງລວຍກໍໄດ້. ອໍ ບໍ່ຫຼໍ່ບໍ່ລວຍກໍໄດ້. ແມ່ນ. ໃຈດີກໍພໍເນາະ. ແມ່ນ. ຂໍແຕ່ຈິງໃຈເນາະ. ໃຈດີສ່ຳບ່າວໄກນີ້ໄດ້ບໍ່? ບໍ່ໄດ້ ບ່າວໄກບໍ່ໄດ້ແບກເຂົ້ານຳເນາະ. ພີ້ໄດ້ຄືບ່າວແທນເນາະ ໃຈດີຫາບເຂົ້າ ສ່ຳບ່າວແທນກໍຊິໄດ້ໂອເຄຢູ່ເນາະ. ສະແດງວ່າບໍ່ຕິເນາະ. ຫາແຕ່ຄົນແບກເຂົ້າບໍ່ ຄົນບໍ່ແບກເຂົ້າກໍໄດ້. ພໍ່ຮ້າງພໍ່ໝ້າຍນີ້ກໍໄດ້ບໍ່? ໄດ້ເບິດ. ໄດ້ເບິດເນາະ. ພີ່ນ້ອງເອີຍ ສະແດງວ່ານ້ອງບໍ່ເລືອກ ບໍ່ຕິ ບໍ່ຈຳກັດອາຍຸ. ແມ່ນ ພີ່ນ້ອງເອີຍ ແບບບ່າວເຖົ້າກໍເອົາເບິດເນາະ ນ້ອງເນາະ. ແມ່ນ. ຂໍແຕ່ຮັກນ້ອງແລ້ວກໍຮັກລູກເນາະ. ນີ້ ແມ່ນ ນ້ອງນູນ ລືມຊື່ຕະຫຼອດ ຂ້ອຍຊື່ລູກກັບຊື່ແມ່ຈະຄ້າຍໆກັນ ພີ່ນ້ອງ. ເອີ້ນນູນເອີ້ນນິງກໍໄດ້ເນາະ ນ້ອງເນາະ. ເນາະ. ແມ່ນ. ຖືວ່າສະເປັກນ້ອງເພິ່ນວ່າບໍ່ມີ ພີ່ນ້ອງເອີຍ ເພາະວ່ານ້ອງເປັນສາວຮອບສອງ ກໍບໍ່ໄດ້ຕິໄດ້ເລືອກວ່າ ຂໍແຕ່ຮັກຈິງເພິ່ນວ່າ ຄືເຮົາວ່ານັ້ນ ຮັກນ້ອງກໍຕ້ອງໄດ້ຮັກລູກນ້ອງນຳ ຖ້າແຕ່ງງານແລ້ວນ້ອງກໍຢາກເອົາລູກໄປຢູ່ນຳວ່າ ເພາະວ່າບໍ່ຢາກປະລູກໄວ້ຢູ່ເຮືອນນຳພໍ່ເຖົ້າແມ່ເຖົ້າເນາະ. ຍັງນ້ອຍຢູ່ ນ້ອງເອີຍ. ກິນເຂົ້າເຊົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ກິນເຂົ້າເຊົ້າ. ຕອນນີ້ຈັກໂມງແລ້ວປະ? ຕອນນີ້ຈັກໂມງແລ້ວ? 10 ໂມງ. 10 ໂມງຍັງບໍ່ກິນເຂົ້າເຊົ້າເນາະ. ແມ່ນ. ຍັງບໍ່ໄດ້ຫິວບໍ່? ບໍ່. ອໍ ປົກກະຕິນ້ອງກິນເຂົ້າເຊົ້າປະມານຈັກໂມງອະ? ປະມານ 10 ໂມງນີ້ແຫຼະ. ແຕ່ວ່າຈັກໜ້ອຍນີ້ແຫຼະເນາະ. ໄປເຮັດວຽກກິນແຕ່ເຊົ້າຢູ່. ພໍດີຈັກໜ້ອຍ ພໍດີເຮົາແລ້ວຈັກໜ້ອຍ ຊ່ວຍໆຈັກໜ້ອຍກະເຮັດຊອຍປາກິນເນາະ. ໂດຍ. ກິນດິບຢູ່ບໍ່? ກິນຊອຍປາ ກິນດິບບໍ່ໄດ້ກິນເນາະ. ໂດຍ. ມີແຕ່ຕົ້ມ. ແມ່ນ. ອາຫານຫຍັງນ້ອງມັກຫຼາຍທີ່ສຸດເນາະ? ນ້ອງມັກກິນເນາະ ນ້ອງມັກກິນຫຍັງ? ອາຫານທີ່ນ້ອງມັກອະ. ກິນຫຍັງກໍໄດ້ບໍ່? ຢາກບໍ່ກິນແຕ່ອາຫານດິບເນາະ. ແມ່ນ. ພີ່ນ້ອງເອີຍ ຊີ້ນງົວຊີ້ນຄວາຍກໍບໍ່ໄດ້ກິນບໍ່ນ້ອງ? ກິນ ບໍ່ໄດ້ກິນບໍ່? ອັນເຮັດລາບຍັງກິນຢູ່. ເອີ ແບບຊອຍແບບຫຍັງບໍ່ກິນ? ແມ່ນ. ແມ່ນນະ ບາງຄົນກໍເຂົາເຈົ້າກິນດິບແຕ່ແນວກິນຫັ້ນນະ. ແບບປານີ້ບໍ່ໄດ້ກິນເນາະ. ແມ່ນ. ປາປະເພດອື່ນກໍບໍ່ໄດ້ກິນບໍ່ດິບ? ບໍ່. ຄິດວ່າປາປະເພດອື່ນກິນໄດ້ ບໍ່ກິນແຕ່ປານິນຊະດອກ. ນະ ພໍດີລະພີ່ນ້ອງເອີຍ ຈັກໜ້ອຍກະເຮັດຢູ່ເຮັດກິນ ກິນເຂົ້ານຳນ້ອງເລີຍ. ນ້ອງອັນ ໄດ້ກິນປາດຸຢູ່ບໍ່ນ້ອງ? ກິນປາເຊປາຫ້ວຍນີ້ໄດ້ກິນດຸຢູ່ບໍ່? ບໍ່. ເພາະວ່າມັນບໍ່ມີເຊເນາະ ຢູ່ນີ້ເນາະ. ແມ່ນ. ມີແຕ່ຫ້ວຍ. ມີແຕ່ຫ້ວຍ. ໃຜໂທມາ? ເອີ ແມ່ນບໍ່? ສາວນາງ. ນາງ ໂອ້ ຜູ້ສາວມື້ນັ້ນນະບໍ່? ແມ່ນ. ຢ່າແລະ ຢ່າເຂົ້າຢ່າ ແມ່ນແລ້ວຄ່ະ. ພີ່ນ້ອງເອີຍ ຖືວ່າອາຫານການກິນກະ ເຂົ້າສານອາຫານກະຮອດເຮືອນຮອດຊານນ້ອງແລ້ວເນາະ ພຽບພ້ອມເນາະ. ມີແຕ່ເຮົາກະຊິເກັບມ້ຽນ ຫຼືວ່າເອົາໄປບ່ອນທີ່ວ່ານ້ອງ ຈັກໜ້ອຍ ໄວ້ແລ້ວກໍແຫຼະ ຈັກໜ້ອຍຊິລອງເປີດເດີ ຈັກໜ້ອຍຮ້ອນໆ ອັນນີ້ຕອນນີ້ມັນຍັງບໍ່ຮ້ອນປານໃດເນາະ. ແມ່ນ ພີ່ນ້ອງເອີຍ ຈັກໜ້ອຍປະມານຕອນທ່ຽງໆນີ້ຊິລອງເປີດເບິ່ງພີ່ນ້ອງ ລອງເຄື່ອງໃໝ່ ຄືຊິດີຄັກຢູ່ດອກເຄື່ອງໃໝ່. ເອີ ໃຫ້ນ້ອງເພິ່ນປິດເຄື່ອງ ໃຫ້ລູກປິດເພງ ເອີ ເອົາສຽງລົງ ມັນຢ້ານມັນຕິດລິຂະສິດ ຖ່າຍຄລິບບໍ່ໄດ້. ພີ່ນ້ອງເອີຍ. ເອົ້າ ພໍ່ແມ່ນ້ອງໄປ ມາແຕ່ໃສເມື່ອກີ້ນ້ອງ? ມາແຕ່ສວນ. ມາແຕ່ສວນ. ແມ່ນ. ອັດສາມມາເນາະ. ແມ່ນ. ລົດຈັກນີ້ຈັກຄັນຢູ່ເຮືອນນ້ອງເນາະ? ຄັນດຽວ. ຕ້ອງໄດ້ປ່ຽນກັນເນາະ. ໂດຍ ບັດອ້າຍເພິ່ນໄປວຽກແລ້ວ ນ້ອງບໍ່ໄດ້ລົດໃຊ້ຊ້ຳ. ຕອນນີ້ລົດອ້າຍແມ່ນບໍ່? ແມ່ນ. ໂອ້ ອ້າຍພັກວຽກແລ້ວມາ ຄັນອ້າຍໄປວຽກແລ້ວກໍຖືວ່າລົດໄປນຳ. ແມ່ນ. ຢູ່ເຮືອນກໍບໍ່ມີລົດໃຊ້ບັດນີ້. ພີ່ນ້ອງ ເປີດໃຫ້ ເປີດລົດ ເປີດໃຫ້ໃສ່ ມັນຄືຊິບໍ່ຕິດຕິ ລິຂະສິດນີ້ ສຽງດັງບໍ່? ຍັງຫຼິ້ນໂທລະສັບນະ. ມື້ວານນີ້ຝົນບໍ່ໄດ້ຕົກບໍ່ນ້ອງ? ບໍ່. ໄອ້ເຈົ້ານ້ອງກໍມາ. ເຂົາເຈົ້າອອກໄຮ່ເຂົາ ແມ່ນ້ອງນະ ເຂົາເຈົ້າເຮັດຫຍັງ? ເສຍຫຍ້າ. ເສຍຫຍ້າໃຫ້ສັກເຂົ້າແລ້ວບໍ່? ຍັງ. ສະແດງວ່າເສຍຫຍ້າກ່ອນ ເສຍຫຍ້າກ່ອນແລ້ວຈັ່ງມາສັກຫາເຂົ້າໄຮ່. ໂດຍ. ໂອ້ ເຮີໄຮ່ແລ້ວເສຍຫຍ້າບໍ່? ແມ່ນ. ເຮີແລ້ວເສຍຫຍ້າກ່ອນ. ບາງທີໄຮ່ໂຕໃດມັນຫຍ້າຮົກກໍຕ້ອງໄດ້ເສຍກ່ອນແມ່ນບໍ່ນ້ອງ? ແມ່ນ. ເພາະວ່າເຮົາເຮີໄວ້ດົນເນາະ ຫຍ້າຂຶ້ນ. ຍາກພີ່ນ້ອງເອີຍ ເຮັດໄຮ່ ນາພີ່ນ້ອງບໍ່ໄດ້ມີ? ມີຢູ່ສອງໄຮ່. ມີແຕ່ສອງໄຮ່ຊື່ໆ. ແມ່ນ. ເຮັດຢູ່ບໍ່ແຕ່ລະປີ? ເຮັດ. ໄດ້ຫຼາຍບໍ່ເຂົ້ານາກັບເຂົ້າໄຮ່? ບໍ່ຫຼາຍດອກ. ແຕ່ວ່າແຕ່ລະປີບໍ່ໄດ້ກຸ້ມແມ່ນບໍ່? ແມ່ນ. ຕ້ອງໄດ້ຊື້. ຈັກກະສອບນ້ອງເຮັດເຂົ້ານາສອງໄຮ່ນະ? ໄດ້ຈັກສອບ? ໄດ້ລະປະມານເຈັດແປດສອບນີ້ແຫຼະ. ກໍໄຄເນາະ ໄຄກວ່າເຮັດໄຮ່ ເຮັດໄຮ່ນີ້ບາງທີບໍ່ໄດ້ຊ້ຳ. ໄຮ່ນີ້ປະມານໄດ້ກວ້າງເຕີບແລ້ວ ຈັ່ງໄດ້ເຈັດແປດສອບ. ແຕ່ລະປີຕ້ອງແບບໝູນວຽນເຮັດ ຍ້າຍບ່ອນໃໝ່ຕະຫຼອດ ພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະຫຼາຍເຕີບຫັ້ນແຫຼະເນາະ ພີ່ນ້ອງເນາະ. ວ່າບໍ່ມີຫຍັງຫຼາຍກະມີຫຼາຍເຕີບເນາະ ທາງອ້າຍໃຫຍ່ເພິ່ນ ທີ່ວ່າຜູ້ໃຫຍ່ໃຈບຸນຫັ້ນລະພີ່ນ້ອງເອີຍ. ຂອບອົກຂອບໃຈອ້າຍເພິ່ນ ຂໍໃຫ້ຢູ່ດີມີແຮງ ຖືກຫວຍລວຍເລກພີ່ນ້ອງເອີຍ. ອ້າຍເພິ່ນຢູ່ທາງປະເທດໄທພຸ້ນລະ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ. ເພິ່ນວ່າໃຫ້ມາເປັນສະພານບຸນໃຫ້ ກະທີມງານເຮົາຈັດເລີຍເນາະພີ່ນ້ອງເອີຍ. ຂີ່ລົດມາກະສາມຄັນພີ່ນ້ອງ ຄັນໜຶ່ງກະນັອກເນາະ ກຳລັງເຮັດຈັກໃໝ່ຢູ່. ຄລິບນີ້ກະຊິປິດໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ກະຊິເຮັດເປັນ EP EP ໄປຕໍ່ໄປພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເຮັງໆລວຍໆ ຖືກຫວຍລວຍເລກພີ່ນ້ອງ. ບາຍບາຍນີ້ນ້ອງ.